ກວດກະຄ່ອນຂ້າງວ່າຫຼາຍຢູ່ເນາະ. ຈະເລີ່ມແຕ່ຜົນການເອໂກນະ ຜົນການເອໂກຖືວ່າຜົນການເອໂກເນາະ ຕັບ ຖົງບີ ມ້າມ ມ້າມໄຂ່ຫຼັງເນາະ ພວກຍ່ຽວເນາະ ທາງດ້ານຂອງກຳມະຈອນເນາະ ບຶດຂຶ້ນບຶດລົງ ບຶດຂຶ້ນບຶດລົງ ມັນຄ້າຍໆວ່າບໍ່ຢູ່ໂຕເນາະ ມັນບໍ່ສະໝ່ຳສະເໝີກັນ. ສອງມາລະເປັນທາງດ້ານຂອງຕັງສົ່ງນີ້ຕ່ຳແຮງ ຈະເຕັ້ນຂຶ້ນລົງ 60 80 70 90 ເນາະ ລະໂຕນີ້ມັນຈະກ່ຽວກັບໂລກຫົວໃຈເນາະ ໂຕນີ້ເນາະ. ໂອ້ ສອງມາ ຕາມນັ້ນກໍໄດ້ ດຽວບໍ່ເຊີງຊິຊ່ອຍລາວກໍໄດ້ພີ່ນ້ອງເອີຍເນາະ ຊ່ອຍລ້ານຫ້າ 1,500,000 ກັບ 29,000 ກີບ. ເອົາ ພີ່ນ້ອງເອີຍ ຊົງຊິໄຄແດ່ຈັກໜ້ອຍຢູ່ດອກບາດນີ້ເນາະ ທາງນ້ອງລັງ. ທີນີ້ລົງມາຈາກລົດນີ້ເມົາເນາະ ນ້ອງເພິ່ນເມົາພີ່ນ້ອງເອີຍ ເມົາແບບເຊ ແບບຄືຄົນເມົາເຫຼົ້ານະ ຄັນຊິເວົ້າກໍແບບ ເຈົ້າບໍ່ໄດ້ເມົາເຫຼົ້າບໍ່? ບໍ່ ໄປກິນເຫຼົ້າຢູ່ໃສ. ເອົາ ອັນນີ້ໄມໃຫ້ອ້າຍແດ່. ເອົາ ພີ່ນ້ອງເນາະ ກະມາຕໍ່ນຳກັນອີກເນາະ ຫຼັງຈາກເຮົານຳພໍ່ທາງນ້ອງລັງ ຕອນນີ້ກະຢູ່ກຳລັງລໍຜົນຕວດຢູ່ພີ່ນ້ອງເນາະ ທາງແພດເພິ່ນກຳລັງກວດ ເພາະວ່າພໍ່ຕູ້ລາວນີ້ ລາວບໍ່ໄດ້ເຄີຍມາຫາໝໍຈັກເທື່ອເນາະ ຕັ້ງແຕ່ຈັກເທື່ອກໍບໍ່ເຄີຍຫັ້ນແຫຼະພີ່ນ້ອງເນາະ ຕາມທີ່ບໍ່ຊຽງຖາມລາວນີ້ ກໍເລີຍ ແພດເພິ່ນກໍເລີຍສຳພາດ ແລ້ວກໍຖາມຫຍັງຫຼາຍຢ່າງຫຼາຍແນວຢູ່ເນາະພີ່ນ້ອງເນາະ ກ່ຽວກັບຮ່າງກາຍລາວຫັ້ນແຫຼະ ຕິດຕາມເບິ່ງນຳກັນເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບເຈີກັນມື້ນີ້ກະຖືວ່າເປັນອີກມື້ໜຶ່ງເນາະ ມື້ນີ້ກະບໍ່ຊຽງ ໂອ້ ໄດ້ພາຄົນມາໂຮງໝໍແລ້ວມື້ເຊົ້ານີ້ກະພີ່ນ້ອງ ທັງພໍ່ຫຼັກນ້ອຍເຮົາ ແລ້ວກະນີ້ແຫຼະພີ່ນ້ອງເອີຍ ຕໍ່ມາກະກຳລັງວ່າຊິກິນເຂົ້າ ພໍດີທາງວ່າບຸນຄົງກໍໂທຫາທາງນ້ອງພໍ່ນ້ອງລັງນີ້ແຫຼະພີ່ນ້ອງເນາະ ວ່າລາວເຈັບປ່ວຍມາບໍ່ໄດ້ກິນເຂົ້າສາມມື້ແລ້ວ ກ່ຽວກັບ ກໍລໍເບິ່ງຜົນກວດນຳກັນວ່າຊິເປັນຈັ່ງໃດເນາະ. ຈັກລາວຊິເປັນໂລກຫຍັງ ຫຼືວ່າກ່ຽວກັບຫຍັງກໍບໍ່ຮູ້ອັນນີ້ນະພີ່ນ້ອງເອີຍເນາະ. ກໍຍັງວ່າກັນ ອັນນີ້ກໍ ອັນບໍ່ໂທດນຳພໍ່ເຈົ້ານີ້ ລາວກິນເຫຼົ້າຢູ່ບໍ່? ກິນ ຕອນແຕ່ກ່ອນລະກິນ ຕອນເພິ່ນໃຫຍ່ເພິ່ນບໍ່ໄດ້ກິນແລ້ວ ເລີ່ມເປັນໃຫຍ່ແລ້ວ. ສະແດງວ່ານີ້ແຕ່ກ່ອນນີ້ລາວກິນໜັກບໍ່? ໂດຍ ຕອນເຮົາ ໂອ້ ທາງກໍຍັງນ້ອຍ ທີ່ຍັງເປັນຜູ້ບ່າວຢູ່ ເຮົາກໍຍັງນ້ອຍນະ. ແຕ່ຕອນນີ້ເຮົາໃຫຍ່ເບິດແລ້ວ ກໍເພິ່ນຢ້ານແດ່ ກິນແບບກໍຢ້ານແດ່. ມີອ້າຍສອງ ໂດຍ ອ້າຍແຫຼະເພິ່ນກິນ. ເອົາ ກະລຸ້ນເບິ່ງຫັ້ນແຫຼະພີ່ນ້ອງເນາະ ວ່າຄັນກິນເຫຼົ້າຫຼາຍກໍຍ້ອນວ່າເປັນຕັບແຂງຕັບຫຍັງຫັ້ນແຫຼະເນາະ. ເຮົາຮູ້ຫັ້ນແຫຼະ ແຕ່ວ່ານີ້ກໍເບິ່ງຕົວຈິງນຳກັນວ່າຊິເປັນຈັ່ງໃດ ຂຶ້ນນຳແພດນຳໝໍເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ກະເບິ່ງນຳກັນເນາະວ່າຊິໄດ້ນອນບໍ່ ຫຼືວ່າບໍ່ໄດ້ນອນເນາະ. ຄັນວ່າບໍ່ໄດ້ນອນກະຜົນກວດເນາະ ກະແມ່ນວ່າເຮົາກະເມືອສົ່ງເນາະ ກະເມືອກິນຢາປິ່ນປົວຢູ່ບ້ານເອົາບາດນີ້. ເພາະວ່າເຮົາມາຫາໝໍແລ້ວເພິ່ນຊິແນະນຳ ແລ້ວເພິ່ນວ່າ ເພິ່ນຊິມີບອກແລ້ວວ່າຫ້າມຄະລຳກິນຫັ້ນກິນນີ້ ແລ້ວກະຕ້ອງກິນຢາຕາມທີ່ເພິ່ນຈັດແຈງໃຫ້ບາດນີ້. ກິນແລ້ວຄັນວ່າຢາກເຊົາຢາກຫາຍກະແນະນຳບອກລາວເພີ່ມເຕີມ ບັດເມືອບ້ານເຈົ້າກໍເດີ. ໂດຍ ຄັນວ່າຢາກໃຫ້ພໍເຊົາພໍຫາຍກະແນະນຳບອກລາວເນາະ. ໂດຍ ຫຼືວ່າແພດເພິ່ນວ່າ ໂອ້ຍ ບໍ່ໄຫວແລ້ວກະໄປນອນ. ຂ້ອຍນີ້ສອງມື້ເພິ່ນບໍ່ໄດ້ກິນຢາ ພໍໜຶ່ງຂ້ອຍ ເພິ່ນຢ້ານຂ້ອຍນະ. ເພາະຂ້ອຍແບບວ່າ ຖ້າເພິ່ນບອກວ່າກິນຢາ ເພິ່ນຂ້າຕົວຕາຍເລີຍ ເພິ່ນເວົ້າແນວນັ້ນ ເພິ່ນຢ້ານຂ້ອຍຕາຍຊັ້ນ. ເພິ່ນຕອນນັ້ນສອງມື້ ຖ້າວ່າເພິ່ນປ່ວຍ ເພິ່ນມັກກິນຊຸບຢາໜຶ່ງ ເພິ່ນບອກວ່າຊຸບຢາອີກ ຄືຂ້າຕົວຕາຍ ບໍ່ຢູ່ກໍໄດ້ຄືນນີ້ ເພິ່ນວ່າ. ເພິ່ນວ່າ ບໍ່ ເຮົາບໍ່ກິນແລ້ວ. ເອົາ ກະເບິ່ງນຳກັນລະ ຊິເປັນຈັ່ງໃດ. ກຳລັງກວດຢູ່ພີ່ນ້ອງເອີຍເນາະ. ຕອນນີ້ກະດຽວຈັກໜ້ອຍເຮົາຈັ່ງຍ່າງເຂົ້າໄປເບິ່ງນຳກັນເນາະ ໄປເບິ່ງນຳກັນຈັກໜ້ອຍ ເພາະວ່າລາວກຳລັງ ເພິ່ນຄີບໃສ່ອັນນີ້ລະພີ່ນ້ອງ ຄີບໃສ່ມືໃສ່ຫຍັງ ກວດຄວາມດັນຄວາມຫຍັງຢູ່. ຍໍກ່ອນ. ບ່າຍ 3 ໂມງເຄິ່ງ. ຕອນນີ້ກໍບ່າຍ 3 ໂມງເຄິ່ງ. 3 ໂມງແລ້ວ. ເບິ່ງຟຣີໄຟກໍຕິດຕາມຈຸດນັ້ນ. ໂດຍ ເອົາ ກໍມີແຕ່ວ່າຫັ້ນແຫຼະພີ່ນ້ອງ ກ່ອນໜ້ານີ້ເຮົາກໍບໍ່ຮູ້ດອກວ່າທາງອັນນ່າພໍ່ນ້ອງລັງນີ້ເຄີຍກິນຢາກິນຫຍັງ ແພ້ຫຍັງຢາມາຫຍັງແດ່ ອັນນີ້ກໍບໍ່ຮູ້ເນາະ. ແຕ່ວ່າລາວເຄີຍຊື້ຢາມາກິນຫຼາຍຢູ່ບໍ່ພໍ່ເຈົ້າ? ເຄີຍເນາະ. ເອີ ລາວເຄີຍແພ້ຢາແພ້ຫຍັງຢູ່ບໍ່? ບໍ່ຮູ້ຄືກັນລະເລື່ອງແພ້ຢາ ແຕ່ວ່າຊື້ຢານີ້ກໍເຄີຍ. ເອີ ແຕ່ວ່າເຄີຍກິນຢາເນາະ. ເອົານ້ຳນີ້ກິນແມ່ນີ້ ເອົາ ກິນໂລດນ້ຳນີ້ແຫຼະ ບໍ່ຊຽງເອົາມາແຕ່ລົດກິນ. ຍັງບໍ່ໄດ້ກະຫາຍນ້ຳ. ກິນໂລດ ນັ້ນແຫຼະພີ່ນ້ອງ ເມົາລົດລາວກັນເນາະ. ໂອ້ຍ ເຈົ້າວ່າຂຶ້ນລົດໃຫຍ່ນີ້ຄັ້ງແລກບໍ່ຈັກນີ້ບໍ່? ກໍຕັ້ງແຕ່ນ້ອຍກໍໜ້າຈະເຄີຍຢູ່ແຫຼະ ຂ້ອຍເບິ່ງ. ອໍ ແຕ່ວ່າອັນ ລົດໃຫຍ່ນີ້ ເລື່ອງລົດໃຫຍ່ ຂ້ອຍເວລາຂີ່ລົດແຖວມາໄປບ້ານເອື້ອຍຂ້ອຍ ຂ້ອຍກໍຍັງບໍ່ໄຫວ. ເອີ ບໍ່ ອັນເຈົ້າໃນທີມງານນີ້ ເຈົ້າຂຶ້ນລົດບໍ່ຊຽງນີ້ຄົນແລກບໍ່ນີ້? ບໍ່ຮູ້ຄືກັນແຫຼະ ໜ້າຈະເປັນຄົນແລກແຫຼະ. ຄົນແລກບໍ່? ເຄີຍຂຶ້ນລົດບໍ່ຈັນບໍ່? ຈຳບໍ່ໄດ້ເລີຍ. ອັນນີ້ຫວາ ບໍ່ເຄີຍ. ບໍ່ເຄີຍບໍ່? ສະແດງວ່ານີ້ຂຶ້ນລົດບໍ່ຊຽງນີ້ຄົນແລກໄດ໋ນີ້ເນາະ. ເອີ ເພາະວ່າລາວເມົານະພີ່ນ້ອງເອີຍເນາະ. ບໍ່ຊຽງກໍບໍ່ຮູ້ແຫຼະ ຄັນວ່ານັ້ນກໍໄປຢ່າງດຽວໂລດແຫຼະ ຄັນຊິເວົ້າກັນເນາະ. ເພາະວ່າພາມາເບິ່ງພໍ່ຫັ້ນແຫຼະພີ່ນ້ອງເອີຍ. ໄປຊະເນາະ ດຽວຍ່າງເຂົ້າໄປເບິ່ງທາງອັນພໍ່ລາວຈັກໜ້ອຍກ່ອນ ແລ້ວກໍລໍຟັງຜົນຕວດນຳກັນວ່າຊິໄດ້ເປັນຈັ່ງໃດ ອັນນ່າ ສຸຂະພາບຮ່າງກາຍລາວພີ່ນ້ອງເນາະ. ແລ້ວກະກ່ຽວກັບຊິໄດ້ນອນບໍ່ ຫຼືວ່າຊິໄດ້ກັບເນາະ ອັນນ່າປະມານນຳກັນນີ້ແຫຼະເນາະ. ໄປ ເຂົ້າໄປເບິ່ງກ່ອນຈັກໜ້ອຍ. ກິນແມ່ນ້ຳນະເນາະ. ກິນໂລດນ້ຳນະ. ຍັງບໍ່ໄດ້ກະຫາຍ. ຮະ? ຍັງບໍ່ໄດ້ກະຫາຍນ້ຳ. ຍັງບໍ່ຢາກນ້ຳ. ອ້າວ ສັງວ່າແທ້. ໄປຊະເນາະ. ທັງມາກັບທາງອັນນັ້ນແຫຼະພີ່ນ້ອງ ທາງບ່າວບຸນຄົງ. ໄປ ເຂົ້າໄປໃນພຸ້ນລະ ຍ່າງໄປ ຍ່າງ ຍ່າງ. ເອີ ເນາະ ເອົາ ເປັນຈັ່ງໃດ ບ່າວບຸນຄົງ ລາວອັນນັ້ນຢູ່ບໍ່? ຍັງ ກຳລັງຊິກວດຫົວໃຈ. ອໍ ກວດຫົວໃຈນຳອີກ. ໄປຊະ ເຂົ້າໄປສ່ອງເບິ່ງກ່ອນເນາະ ເປັນຈັ່ງໃດ. ເອີ ນີ້ພີ່ນ້ອງ ວັດ ອັນນີ້ເພິ່ນຮ້ອງວັດ ວັດກັນຊົງບໍ່? ຊີບພະຈອນອັນນີ້ເນາະ. ບໍ່ໄດ້ຮູ້ວ່າລາວເຄີຍກິນຢາມາຫຼືບໍ່ ບໍ່ໄດ້ຖາມລາວ ເພາະວ່າແຕ່ກ່ອນນີ້ໜ້າລາວແດງໆ ໜ້າບວມ ຈັກລາວແພ້ຫຍັງ. ເຈົ້າເຄີຍກິນຢາກິນຫຍັງບໍ່ ພໍ່ຕູ້? ເຄີຍໄປຊື້ຢາບ້ານໜຶ່ງ ຢາຊື້ ເຈົ້າຊື້ຢາກິນຫຍັງເກາະ? ຢາ ຄືວ່າຢາກະເພາະ ຢາແກ້ກະເພາະ. ຊື້ໄປແລ້ວເລີຍ. ໃຜຊື້ມາໃຫ້ກິນ? ເອົາ ຊື້ເອງ. ໂອ້ຍ ກິນເນາະ. ກວດໄປເລີຍ ຊື້ ເອີ ກິນຢາບາດນີ້ຄືຮູ້ສຶກວ່າບວມໆເນາະ. ເອີ ເອົາ ດຽວລໍເບິ່ງຈັກໜ້ອຍ. ໃສຄືຍ່າງໄກແທ້ນະ ຄືບໍ່ນັ່ງໃກ້ໆພໍ່ຢູ່ນີ້? ຢ້ານແມ່ລູກສາວມານຳກໍພີ່ນ້ອງ. ຢ້ານຄົນ. ຫຍັງເກາະ? ຢ້ານຄົນ. ຢ້ານ. ພີ້ມານັ່ງພີ້ກໍໄດ້ ນ້ອງທິງນີ້ມານັ່ງຂ້າງໆພີ້ກໍໄດ້ນະ. ກໍໄດ້ດອກ ນີ້ ອັນວ່າເກົ້າອີ້ຢູ່ໃຕ້ພື້ນນັ້ນເດ້. ເອີ ນັ່ງຂ້າງໆພີ້ກໍໄດ້. ດຽວນັ່ງລໍເບິ່ງ ລໍຜົນກວດກ່ອນ ແລ້ວກໍຈັ່ງໃດກໍຊິໄດ້ນອນບໍ່ ຫຼືວ່າຊິກັບກໍຈັ່ງວ່າກັນເນາະ. ເອີ ແລ້ວປຶກສາກັນແລ້ວຊຸມເຈົ້າເນາະ ເພາະວ່າທາງອ້າຍກໍພາມາ ແລ້ວກໍເວົ້າເຖິງເລື່ອງປັດໄຈນີ້ກໍຂຶ້ນຢູ່ກັບຊຸມເຈົ້າຫັ້ນແຫຼະ ຄືອ້າຍເວົ້າຫັ້ນແຫຼະ. ເບິ່ງທ່ານໝໍເວົ້າຫັ້ນແຫຼະ. ຈັ່ງວ່າກັນເນາະ. ເພິ່ນວ່າ ເອີ ກວດແລ້ວກໍກິນຢ ຢາຢູ່ເຮືອນກໍໄດ້. ຄັນຢາເມືອເຮືອນກໍເມືອກິນ ເມືອຮັກສາຢູ່ບ້ານເນາະ ມັນຈະງ່າຍ ເພາະມັນໄປມາມັນຍາກລຳບາກ. ແມ່ນນ້ອງລັງແລ້ວມາເຝົ້າບາດນີ້ ຄັນວ່າມາໄກກິນຮອດງົວແລ້ວບາດນີ້ ບໍ່ແຮງແລ້ວເຈົ້າ. ບໍ່ໄດ້ໄກປານໃດ ຂ້ອຍຢ້ານຊື່ໆ ບໍ່ແມ່ນ ຂ້ອຍນອນມື້ນີ້ຕາຍເລີຍຂ້ອຍ. ເຄີຍມາຫາໝໍຢູ່ບໍ່? ເຄີຍສີດຢາສີດຫຍັງຢູ່ບໍ່? ພໍແລ້ວ. ຮະ? ຢ້ານ. ບໍ່ເຄີຍ. ເຂົ້າມາໂຮງໝໍກໍຢ້ານແລ້ວມັນ. ແມ່ນ ກໍຢ້ານແລ້ວ. ໂອ້ຍ ຖ້າຂ້ອຍນອນມື້ນີ້ຂ້ອຍຈະອົດເຂົ້າ. ຄັນນອນຢູ່ນີ້ນະອົດເຂົ້າເລີຍ. ເຂົາອີຫຍັງອະ ຂ້ອຍກໍກິນຢູ່ ແຕ່ວ່າຢ້ານຄົນ ກິນບໍ່ມັກຄົນ. ຂ້ອຍເປັນຄົນບໍ່ມັກຄົນ. ໂອ້ຍ ເອົາ ລຸ້ນເບິ່ງນຳກັນເນາະ ນັ່ງເບິ່ງຈັກໜ້ອຍກ່ອນ. ໃສ່ນ້ຳເກືອບໍ່? ໃສ່ເກືອ ໃສ່ເກືອ ພໍມີແຮງເນາະ. ເກືອແຫ້ງ. ເອົ້າ ໃສ ນ້ອງລັງໄປທາງໃດລະ? ໂອ້ຍ ຖອຍໄກແທ້. ບໍ່ໄຫວ. ຮະ? ບໍ່ໄຫວ. ມັນບໍ່ໄຫວ. ຢ້ານ. ຢ້ານແຫຼະ. ຢ້ານຫຍັງ? ຢ້ານຄົນ ມີຄົນໃຫຍ່ໆ. ຢ້ານຄົນບໍ່ ຄືຢ້ານໝໍ? ຢ້ານຄົນ. ເວົ້າຈັ່ງໃດເພິ່ນຍິນ. ຄົນກັບໝໍອັນດຽວກັນລະຫວາ ເຈົ້າກໍໄດ້. ແຕກຕ່າງກັນ. ຢ້ານທ່ານໝໍບໍ່? ຢ້ານຫຍັງທ່ານໝໍ? ຢ້ານຫຼາຍ ເພິ່ນມີຄົນໃຫຍ່ໆເບິດ. ອາດຈະປະໂຫຍກ ອາດຈະ ແຕ່ຍັງປະໂຫຍກ ມາຢູ່ເລີຍ. ມັນຖືກກັບມັນຈະໄດ້ຫຍັງ. ໃສ່ນ້ຳເກືອພີ່ນ້ອງ ກໍປະມານເກືອບຊົ່ວໂມງພຸ້ນແຫຼະ ເກືອບຊົ່ວໂມງປາຍຈັ່ງກັນເນາະ. ກວດ ເນາະ ອັນນີ້ຈະເປັນຜົນກວດໃນມື້ນີ້ເນາະ. ມາລະ ມາຟັງເດີ ໃຊ້ອັນໄມອ້າຍມາ ທາງ ມາຟັງນຳກັນເດີ ອ້າຍເພິ່ນຊິແນະນຳ ດຽວວ່າອັນນັ້ນໄດ໋ ເນາະ. ຈັກໜ້ອຍວ່າ ເອົາ ສຽງພາມາໂລດ ເພາະວ່າ ເອົາ ຂໍຟັງສຽງນຳກ່ອນພີ່ນ້ອງເອີຍ. ໂອເຄ ເນາະ ອັນນີ້ຈະເປັນຜົນກວດໃນມື້ນີ້ເນາະ ຄ່ອນຂ້າງວ່າ ກວດກະຄ່ອນຂ້າງວ່າຫຼາຍຢູ່ເນາະ. ຈະເລີ່ມແຕ່ຜົນການເອໂກນະ ຜົນການເອໂກຖືວ່າ ຜົນການເອໂກເນາະ ຕັບ ຖົງບີ ມ້າມ ມາໄຂ່ຫຼັງເນາະ ພວກຍ່ຽວຕ່ອມລົງໝາກ ຖືວ່າປົກກະຕິດີເນາະ. ສະຫຼຸບແລ້ວໃນຊ່ວງທ້ອງຖືວ່າປົກກະຕິດີເນາະ ແຕ່ບັນຫາຫຼັກໆຂອງເພິ່ນນີ້ເນາະ ມັນຈະກ່ຽວກັບຫົວໃຈເດີເນາະ. ຕາມທີ່ແທກຄື້ນຫົວໃຈຢູ່ນີ້ເນາະ ລະເພິ່ນມີອາການຂອງ ເຂົາເອີ້ນວ່າລິ້ມເລືອດເນາະ ຕັນໃນກະແສເລືອດ ລິ້ມເລືອດຕັນໃນບໍລິເວນຫຼອດເລືອດໄປລ້ຽງຫົວໃຈເນາະ. ຕາມທີ່ອ່ານຄ່າຂອງການແທກຄື້ນຫົວໃຈ ຫຼື ECG ເນາະ. ສອງມາເນາະ ເຮົາຕິດຕາມຢູ່ທາງມໍນິເຕີເນາະ ເຈົ້າຈະເຫັນວ່າໂຕ ເຫັນບໍ່? ໂຕນີ້ເນາະ ເນາະ ທາງດ້ານຂອງກຳມະຈອນເນາະ ບຶດຂຶ້ນບຶດລົງ ບຶດຂຶ້ນບຶດລົງ ມັນຄ້າຍໆວ່າບໍ່ຢູ່ໂຕເນາະ ມັນບໍ່ສະໝ່ຳສະເໝີກັນ. ສອງມາລະເປັນທາງດ້ານຂອງຕັນສົ່ງນີ້ຕ່ຳແຮງ ຕັນສົ່ງກໍຕ່ຳ ເນາະ ໂຕນີ້. ໂອ້ ນີ້ຄື ເນາະ ແມ່ນໆ ເນາະ ເຫັນບໍ່? ໂຕນັ້ນມັນຈະເຕັ້ນຂຶ້ນລົງ 60 80 70 90 ເນາະ ລະໂຕນີ້ມັນຈະກ່ຽວກັບໂລກຫົວໃຈເນາະ ໂຕນີ້ເນາະ. ໂອ້ ສອງມາ ລະຈະເປັນທາງຜົນກວດເລືອດເນາະ ເມັດເລືອດຂາວ ເມັດເລືອດແດງ ເກັດເລືອດນະ ປົກກະຕິດີເນາະ. ແລ້ວຄ່າ ອັນນີ້ຈະເປັນຄ່າຂອງຕັບ ລະລາວຈະມີທາງດ້ານຂອງຕັບອ່ອນເພຍເລັກນ້ອຍເນາະ. ສ່ວນວ່າທາງດ້ານຂອງໝາກໄຂ່ຫຼັງນະ ປົກກະຕິດີ ໄຂມັນປົກກະຕິເນາະ ນ້ຳຕານປົກກະຕິເນາະ. ແລ້ວກໍກວດພວກເຊື້ອໄຂ້ທໍລະພິດ ໄຂ້ເລືອດອອກບໍ່ມີ ແຕ່ວ່າທາງດ້ານໂຕຣໂປນິນ ຫຼືວ່າການເຮັດວຽກຂອງຫົວໃຈນີ້ ຄ່າຂອງມັນຕ່ຳເນາະ. ປົກກະຕິມັນຈະຢູ່ສູງກວ່າເນາະ ສູງກວ່າໂຕນີ້ນະ ໂຕນີ້ 0.15 ນີ້ເນາະ ແຕ່ຂອງລາວແມ່ນ 0.05 ເນາະ. ຖືວ່າຄ່າການເຮັດວຽກຂອງຫົວໃຈນີ້ຕ່ຳເນາະ. ໂອ້ ສອງມາແລ້ວຈະເປັນທາງດ້ານຂອງເກືອແຮ່ ໂດຍສະເພາະແມ່ນທາງດ້ານຂອງທາດນາຕີສູງ ສອງມັນທາງດ້ານການຊີ້ຕ່ຳເນາະ ໂຕນີ້ນະ. ແຕ່ໂຕນີ້ອາດຈະບໍ່ສຳຄັນປານໃດເນາະ ແຕ່ຫຼັກໆກໍຄືກ່ຽວກັບຫົວໃຈ ຂອງຫົວໃຈເພິ່ນໜັກເນາະ ໂດຍ ຕອນນີ້ນະ. ແມ່ນໆ ໂຕນີ້ເນາະ ລະໂຕນີ້ລະແມ່ນເຮົາຢາກແນະນຳໃຫ້ພາເພິ່ນເນາະ ລົງໄປໂຮງໝໍສະຫວັນ ໃຫ້ເພິ່ນໄປກວດລາຍລະອຽດເບິ່ງເນາະ. ເພາະວ່າຢູ່ໂຮງໝໍແຂວງເພິ່ນຈະມີຫົວເອໂກ ໂດຍ ທີ່ກ່ຽວກັບຫົວໃຈໂດຍສະເພາະ ກ່ຽວກັບໂຕຫົວໃຈເນາະ. ແມ່ນໆ ອາດຈະໄດ້ ຄັນວ່າລົງເລິກໄປກວ່ານັ້ນ ລະອາດຈະໄດ້ CT ສະແກນເນາະ ເບິ່ງເສັ້ນເລືອດເນາະ ລ້ຽງຫົວໃຈ ກ້າມເນື້ອຫົວໃຈເນາະ ລົງໄປພຸ້ນ ລະທ່ານໝໍເພິ່ນຈະມີເຄື່ອງຫຼາຍກວ່ານີ້ເນາະ. ໂດຍ ໂຕນີ້ຈະເປັນແຕ່ເຄື່ອງ ECG ຫຼືແທກຄື້ນຫົວໃຈພື້ນຖານເນາະ ແລ້ວກໍກວດຄ່າຂອງຫົວໃຈໂດຍສະເພາະເນາະ. ໂດຍ ສະນັ້ນລະໂຕນີ້ມັນມີຄວາມສ່ຽງຈະເຮັດໃຫ້ລາວເກີດພາວະຄວາມດັນຕ່ຳເກີນຮອດອັນຂີດອັນຕະລາຍ. ສອງມາລະຈະເປັນທາງດ້ານຂອງມີຄວາມສ່ຽງຈະເປັນພາວະຫົວໃຈຢຸດເຕັ້ນເນາະ ໂຕນີ້ເນາະ. ໂອ້ ເນື່ອງຈາກໂຕນີ້ເນາະ ເນື່ອງຈາກຄື້ນໄຟຟ້າຫົວໃຈຂອງລາວຜິດປົກກະຕິເນາະ ບຶດຕ່ຳບຶດສູງ ບຶດຕ່ຳບຶດສູງ ແບບມັນບໍ່ຢູ່ໂຕເນາະ. ໂດຍ ແມ່ນລະ ຂຶ້ນໆລົງໆ ຫົວໃຈ ໂຕນີ້ທີ່ລາວວ່າ ໂອ້ ດົນໆ ຄັນຫາກບໍ່ມີອາການເນາະ ລາວກໍຈະຢູ່ປົກກະຕິ. ຄັນມີອາການຂຶ້ນເທື່ອໃດ ລາວກໍຊິຮູ້ສຶກວ່າແໜ້ນ ໂດຍ ຈຸກເນາະ ແລ້ວກໍເມື່ອຍເນາະ ໂຕນີ້ເດີ. ໂອ້ ເຮັດວຽກໜັກບໍ່ໄດ້ເດ້ນີ້ເນາະ. ແມ່ນ ຮຽບຮ້ອຍເດ້ນີ້ບາດນີ້. ກ່ຽວກັບຫົວໃຈ ເພາະວ່າ ເຮັດວຽກໜ້ອຍໜຶ່ງຕອນນັ້ນເດ້ ເມື່ອຍເນາະ ເມື່ອຍເຈັບເນາະ ຕອນທີ່ວ່າມ້າງເຮືອນຕອນນັ້ນບໍ່? ໂດຍ ເນາະ ແມ່ນແລ້ວຊະເນາະ ໂຕນີ້ລະ ເພາະວ່າເຮົາຢ້ານວ່າກ່ຽວກັບລິ້ນຫົວໃຈອີກເນາະ. ໂດຍ ໂຕລິ້ນຫົວໃຈລະແມ່ນເຮົາຕ້ອງໄດ້ເປັນທາງດ້ານຂອງແພດຊ່ຽວຊານ ຫຼືວ່າ ໂດຍ ເຄື່ອງມືທີ່ມັນຈະເປັນສະເພາະທາງ ກໍຄືເຄື່ອງເອໂກຫົວໃຈໂດຍສະເພາະເນາະ ເພື່ອວ່າຈະໄດ້ແທກເບິ່ງ ແລ້ວກໍເອໂກເບິ່ງວ່າມັນມີອາການຂອງຫົວໃຈຜິວເນາະ ກ້າມເນື້ອຫົວໃຈຂາດເລືອດແທ້ຫຼືບໍ່ ຫຼືວ່າອາດຈະເປັນທາງດ້ານຂອງກ້າມເນື້ອຫົວໃຈຕາຍຫຼືບໍ່ເນາະ. ໂດຍ ໂດຍ ໂຕນີ້ຄັນສົມມຸດວ່າເປັນໃນພາວະທີ່ກ້າມເນື້ອຫົວໃຈຕາຍ ຈະເຮັດໃຫ້ຫົວໃຈຢຸດເຕັ້ນໄດ້ເດີ ໂຕນີ້ເນາະ. ໂອ້ ແຕ່ວ່າຕອນນີ້ ອັນນີ້ເຮົາເວົ້າວ່າໃນຄວາມສ່ຽງຊື່ໆ ຄວາມສ່ຽງເນາະ ໂດຍ ເຜື່ອໄວ້ອັນນີ້ເນາະ. ໂດຍ ແມ່ນລະ ເພາະວ່າໜຶ່ງກໍຄືເຮົາມີແຕ່ກວດຂັ້ນພື້ນຖານເນາະ ເຮົາບໍ່ໄດ້ມີເຄື່ອງມືຊ່ຽວຊານດ້ານນັ້ນເນາະ. ສະນັ້ນເຮົາເລີຍຢາກແນະນຳເນາະ. ໂດຍ ເພາະວ່າໂຕນີ້ຄືແນວເຮົາໄດ້ແນະນຳສູ່ເຈົ້າ ໜຶ່ງ ທາງດ້ານຂອງກຳມະຈອນ ສອງ ທາງດ້ານຂອງຕັງຊົງເນາະ ຕ່ຳ ແລ້ວຫົວໃຈມັນຕີຊ້າຕີໄວ ຕີຊ້າຕີໄວ ນັ້ນປົກກະຕິ ຂຶ້ນລົງ ຜິດປົກກະຕິເນາະ. ຄັນຊິເວົ້າກໍສາມາດ ລາງເທື່ອແບບບົດລົບຫຼຽວໄດ້ເດ້ນີ້ເນາະ. ໂດຍ ແມ່ນ ສາມາດຫົວໃຈລົ້ມເຫຼວໄດ້ເດ້ນີ້. ເພາະວ່າຄັນເປັນພວກຫົວໃຈສັ້ນ ພວກອັນຫົວໃຈສັ້ນທາງດ້ານຂອງຫ້ອງລຸ່ມ ແລ້ວມັນອັນຕະລາຍເນາະ ໂຕນີ້ເນາະ. ອັນນີ້ກໍຖືວ່າອັນຕະລາຍນີ້ເນາະ. ໂດຍ ກໍເຂົ້າຂັ້ນວ່າເລີ່ມມີອາການ ເລີ່ມມີອາການເນາະ ອັນຕະລາຍແລ້ວເນາະ. ໂອ້ ເພາະວ່າອາການເມື່ອຍເນາະ ແໜ້ນໜ້າເອິກ ແລ້ວກໍບວກກັບພວກກຳມະຈອນ ຕັງຊອກຕັງຊົງເນາະ ຖືວ່າມັນຜິດປົກກະຕິຮຸນແຮງເນາະ. ໂດຍ ສະນັ້ນລະຢາກແນະນຳໃຫ້ພາລາວລົງໄປທາງໂຮງໝໍໃຫຍ່ຢູ່ສະຫວັນເດີ. ໂດຍ ຕອນນີ້ວ່າຂຶ້ນໄປໂຮງໝໍອັນເຊໂປນນີ້ກໍຄືເກົ່າເນາະ. ມັນກໍຍັງບໍ່ສຸດຢູ່ເນາະ. ໂດຍ ແມ່ນ ເພາະວ່າໂຕນີ້ເພິ່ນບໍ່ໄດ້ມີເຄື່ອງເນາະ ຄັນທຽບໃສ່ເຮົາກໍຊິປະມານເຮົາຊື່ໆເນາະ ໂຕນີ້ເນາະ. ໂດຍ ແຕ່ວ່າເພິ່ນອາດຈະມີອັນ ທາງໂຮງໝໍເມືອງອາດຈະມີຫ້ອງຜ່າຕັດຜ່າຕັດເນາະ ແຕ່ເຮົາບໍ່ມີເນາະ. ສະນັ້ນເຮົາຢາກແນະນຳໃຫ້ລົງໄປທາງໂຮງໝໍແຂວງເດີ ໂຕນີ້ເນາະ. ໂດຍ ໂຕອື່ນ ເອົາຊະເນາະ ໂຕອື່ນລະເຮົາບໍ່ຢ້ານ ເຮົາຢ້ານແຕ່ຫົວໃຈກັບຕັງຊົງ ຄືຫົວໃຈກັບກັນຊົງເນາະ. ໂດຍ ໜັກ ແມ່ນລະ ໂຕນີ້ນີ້ ເພາະວ່າຫົວໃຈກັບຕັງຊົງລະເວົ້າງ່າຍໆ ກໍຄືຫົວໃຈເຮັດໜ້າທີ່ໃນການບີບເລືອດເນາະ ຄັນວ່າເລືອດບໍ່ໄປລ້ຽງພໍກໍພວກຕັງຊົງມັນກໍຕ່ຳຢູ່ແລ້ວເນາະ ໂຕນີ້ເດີເນາະ. ສະນັ້ນລະເຮົາຢາກ ມີແຕ່ວ່າເຮົາກວດໃຫ້ແລ້ວເນາະ. ໂດຍ ມີແຕ່ວ່າ ຢາໂຕນີ້ກໍຊິໃສ່ໄປວັນນີ້ໃຫ້ລາວເນາະ ແລ້ວກໍໃຫ້ພາລາວໄປໂຮງໝໍເນາະ. ຄັນຫາກວ່າ ໂອ້ ໄປກວດຢູ່ພຸ້ນລະຫາກບໍ່ມີບັນຫາຫຍັງ ແລ້ວທ່ານໝໍຫາກຊິຕິດຕາມ ແລ້ວຫາກຊິອະທິບາຍໃຫ້ສູ່ເຈົ້າ ໂດຍ ເຂົ້າໃຈອີກຮອບໜຶ່ງເນາະ ໂຕນີ້ເດີ. ໂດຍ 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 ມີແຕ່ວ່າຫັ້ນນະ ດຽວທາງຊິພົວພັນກັບທາງຄອບຄົວເຂົາເຈົ້າກ່ອນເນາະ. ໂດຍ ໂດຍ ວ່າ ໃຫ້ເຮົາຕິດຕາມ ກໍສະຫຼຸບແລ້ວກໍບໍ່ໄດ້ນອນເນາະ. ໂດຍ ມີແຕ່ວ່າເບິດໂຕນີ້ກໍແມ່ນສາມາດກັບເມືອ. ໂດຍ ໂດຍ ແຕ່ວ່າຢານີ້ມີກິນຢູ່ບໍ່ໝໍ? Giờ này thì họ đã giải thích với nhau đã, thì có đưa về nhà hay là đưa chuyển xuống Sóc Trăng? Thì đấy, thì bây giờ chuyển xuống Sóc Trăng không dùng được bằng xe này, phải xe chuyên dụng đi, tư vấn họ thế, có ý thật nhanh. Và đi xe mình có oxy chứ nếu không mà nó ấy không oxy kèm thiếu oxy não là không được đâu. ເນາະ ກໍມີແຕ່ວ່າຊຸມເຈົ້ານັ້ນເບິ່ງເນາະ. ໂດຍ ໂດຍ ສຳລັບເຮົາ ເຮົາຈະ ທາງເຮົາແນະນຳເນາະ ໃຫ້ໄປ ໂດຍ ໃນລົດທີ່ມີອຸປະກອນ ກໍຄືທາງດ້ານຂອງອົກຊີຫຍັງເນາະ ກ່ຽວກັບລະບົບຫາຍໃຈ ເນາະ. ໂດຍ ແມ່ນລະ ເພາະວ່າອັນນັ້ນ ໜຶ່ງກໍຄືເຮົາປ້ອງກັນເນາະ. ໂດຍ ຫາກວ່າເກີດກໍລະນີທີ່ມັນຜິດພາດເນາະ ເຮົາຈະມີສາມາດແກ້ໄຂໃຫ້ດົມອົກຊີອີ່ຫຍັງໄດ້ເນາະ ໂຕນີ້ເນາະ. ແລະ ເຮົາກໍບໍ່ຢາກແນະນຳໃຫ້ພາກັບເຮືອນເດີ ລອງໄປຕິດຕໍ່ພົວພັນກັນເບິ່ງວ່າເປັນແນວໃດເນາະ. ໂດຍ ກໍຫັ້ນແຫຼະ ມີແຕ່ວ່າດຽວເຮົາຮູ້ເບື້ອງຕົ້ນແລ້ວ ມີແຕ່ວ່າຊິນັ້ນກໍຊິນຳພາລາວເມືອບ້ານກ່ອນ. ໂດຍ ໂດຍ ເພາະວ່າມັນເປັນຄອບຄົວທີ່ແບບການເງິນຍັງບໍ່ຄ່ອຍມີຫັ້ນນະ. ໂອເຄ ການໃຊ້ຈ່າຍເນາະ. ແຕ່ວ່າຊິໃຫ້ທາງເຂົາເຈົ້າເມືອບ້ານກ່ອນ ໃຫ້ທາງ ເອົາງ່າຍໆຊະ ໃຫ້ຄອບຄົວເຂົາເຈົ້າຕັດສິນໃຈເອງ. ໂອເຄເນາະ ແບບຖ້າວ່າຄືເຮົານີ້ແບບມີຄົນໃດຄົນໜຶ່ງເພິ່ນມອບໝາຍໃຫ້ເຮົາກໍບໍ່ຍາກດອກ ແຕ່ວ່າອັນນີ້ກໍຄືລາວຂໍເອົາໃຫ້ເຮົາພາມາຊື່ໆນີ້ ພາມາເນາະ. ໂອເຄ ເຮົາດູເບື້ອງຕົ້ນແລ້ວກໍມີແຕ່ວ່າຊິພາລາວເມືອບ້ານກ່ອນເນາະ ປຶກສາອີກເທື່ອໜຶ່ງເນາະ ປະມານນີ້ແຫຼະພີ່ນ້ອງ. ຢູ່ບ້ານ ປຶກສາເບິ່ງທາງ ແມ່ນ ປຶກສາກັນຫັ້ນແຫຼະ ການເຈັບການປ່ວຍ ການດູແລ ເລື່ອງຄ່າໃຊ້ຈ່າຍ ການກິນການຢູ່ເນາະ ມັນບໍ່ແມ່ນວ່າ ມັນເວົ້າເລື່ອງໃຫຍ່ໂລດໄດ໋ນີ້ນະ. ໂອ້ ແຕ່ລະມາຢູ່ແລ້ວ ແພງ ມີແຕ່ວ່າເຮົາອາດຈະຈັດຢາບາງໂຕເນາະ ຢາລະງັບບາງໂຕ ກໍຄືທາງດ້ານຂອງກ່ຽວກັບໂລກຫົວໃຈໄວ້ກ່ອນເນາະ. ໂດຍ ເພື່ອວ່າຄັນວ່າໄປປຶກສາກັນແນວໃດເນາະ ດັ່ງນັ້ນ ແລ້ວຢາກແນະນຳໃຫ້ພາໄປໂຮງໝໍເດີ. ຖ້າອັນນີ້ເຮົາເວົ້າໃນເພື່ອໃນກໍລະນີທີ່ເກີດເຫດການອັນນັ້ນເນາະ. ໂດຍ ໂດຍ ເນາະ ໂຕນີ້ເດີ. ໂດຍ ຫັ້ນແຫຼະເນາະ ກໍຊິມີແນວນັ້ນ ຄັນຫາກມີຫຍັງເພີ່ມເຕີມສາມາດສອບຖາມໄດ້ເດີ. ມີແຕ່ວ່າເບິດໂຕນີ້ກໍເມືອໄດ້ເນາະ. ແລ້ວກໍພາລາວເມືອ. ຢາບ້ານບໍ່ໄດ້ເນາະ. ຮະ? ມາກິນຢາບ້ານບໍ່ໄດ້ບໍ່? ກໍແລ້ວແຕ່ຊຸມເຈົ້າ ແລ້ວຊຸມເຈົ້າເມືອບ້ານກໍຈັ່ງປຶກສາກັນອີກເທື່ອໜຶ່ງ ແຕ່ວ່າທາງແພດເພິ່ນແນະນຳວ່າຕ້ອງໄປໝ່ອງທີ່ມັນສຸດເລີຍຫັ້ນນະ ເພາະວ່າຄືຮູ້ເບື້ອງຕົ້ນແລ້ວຫັ້ນນະ. ເພິ່ນວາງໃຫ້ ຢູ່ ເພິ່ນຊິວາງໃຫ້ຢູ່ ເມືອກິນຢາດູແລຫັ້ນແຫຼະ ວ່າຊິມີຫຍັງແດ່. ກໍແລ້ວເບິ່ງຕົວຈິງນຳກັນຫັ້ນແຫຼະເນາະ. ເອົາລະເນາະ ໂດຍ ໂດຍ ຂອບໃຈທາງແພດນຳຫຼາຍໆ ພີ່ນ້ອງເນາະ ທີ່ໃຫ້ຄຳແນະນຳເບື້ອງຕົ້ນ ກໍຄືກ່ຽວກັບຫົວໃຈຢ່າງດຽວເນາະ ລະບົບຫາຍໃຈ ຫາຍໃຈບໍ່ໄດ້ກໍແມ່ນລົ້ມເລີຍ. ກ່ຽວກັບທີ່ຈອນມັນຂຶ້ນໆລົງໆ ຄືເຫັນໃນກັນຢູ່ນີ້ແຫຼະ. ຄັນຊິວ່າກໍຮ່າງກາຍລາວບໍ່ແຂງແຮງກໍແມ່ນ. ຊີບພະຈອນເນາະ ຂຶ້ນໆລົງໆນີ້ພີ່ນ້ອງ ບໍ່ຄ່ອຍສະໝ່ຳສະເໝີ. ກໍຈະເກີດໂຕນີ້ແຫຼະ ກ່ຽວກັບລາວເມື່ອຍ ລາວອັນນີ້ແຫຼະເນາະ. ມີແຕ່ວ່າໂຕນີ້ປະມານຈັກຊົ່ວໂມງຊະນີ້? ໂຕໃດນີ້? ບໍ່ ປະມານ 30 ນາທີບໍ່ ຊົ່ວໂມງໜຶ່ງ. ປະມານຊົ່ວໂມງໜຶ່ງເນາະ. ໂດຍ ກໍທ່ານກໍມີແຕ່ວ່າກັບບ້ານກ່ອນເນາະ ມາກວດເບິ່ງຫັ້ນແຫຼະພີ່ນ້ອງ ພາລາວມາກວດເບິ່ງ ອາດຈະບໍ່ໄດ້ນອນຫຼອກ ບໍ່ໄດ້ນອນຫຼອກເດີ. ມີແຕ່ວ່າລໍເບິດໂຕນີ້ໃຫ້ແພດເພິ່ນຈັດຢາຈັດຫຍັງໃຫ້ ແລ້ວກະຈັ່ງວ່າກັນຕໍ່ໄປ. ເມື່ອພົວພັນກັນທາງຄອບຄົວວ່າຊິເອົາແນວໃດຕໍ່ ຊິຮັກສາໄປແບບໃດ ກໍຈັ່ງວ່າກັນທາງຊຸມເຈົ້າອັນນີ້ເດີ. ອັນນີ້ເຮົາກໍບໍ່ສາມາດຕັດສິນໃຈໄດ້ພີ່ນ້ອງ ເພາະວ່າເຮົາພາມາກວດ ແລ້ວກໍພາມາເບິ່ງ ແລ້ວກໍແພດໝໍເພິ່ນແນະນຳເບື້ອງຕົ້ນ ແລ້ວກໍຮັບຮູ້ນຳກັນ ກໍມີແຕ່ວ່າຊິໄປຕໍ່ພຸ້ນບໍ່ ຫຼືວ່າຊິຮັກສາຢູ່ບ້ານ ຫຼືວ່າຈັ່ງໃດ ກໍຂຶ້ນຢູ່ກັບທາງລາວເອງເນາະ. ມາຕັ້ງຫຼັກຢູ່ບ້ານເນາະ ແລ້ວກໍຈັ່ງວ່າກັນ. ກ່ຽວກັບໂລກຫົວໃຈ ພໍ່ຕູ້ນີ້ພີ່ນ້ອງ ລາວເມື່ອຍ ລາວມ້າງເຮືອນມື້ນັ້ນນະ ຈັບໄມ້ປະມານສາມສີ່ເສັ້ນນີ້ແຫຼະ ຫາຍໃຈນຳກໍບໍ່ທັນ. ຮູ້ເລີຍບາດນີ້ເນາະ ກ່ຽວກັບລະບົບຫາຍໃຈນີ້ ມັນຂຶ້ນໆລົງໆຢູ່ຕົວນີ້. ຕົວຂວາມືນີ້ພີ່ນ້ອງ ຊີບພະຈອນ ກັບ ອັນຫຍັງ ຊີບພະຈອນບໍ່? ຊີບພະຈອນ ຄັນຊົງເນາະ ຄັນຊົງ ສອງ ມີສອງ ປະມານອີກຊົ່ວໂມງໜຶ່ງເນາະ ຊັ້ນກະ ນະ ພີ່ນ້ອງເອີຍ ຮູ້ຜົນແລ້ວ ມີແຕ່ວ່າອີກປະມານ ອັນນີ້ບໍ່ຊຽງກໍຊິໄປວຽກຕໍ່ອີກກ່ອນ ປານນັ້ນກໍໃຫ້ລາວນອນຖ້າຢູ່ນີ້ເນາະ ອາດຈະບໍ່ໄດ້ນອນຫຼອກ ແຕ່ວ່າເພື່ອຊິມັນຊິເບິດຫັ້ນນະພີ່ນ້ອງ ວ່າກັນ ເນາະ ມີແບບວ່າຈະຈັບຢາກ່ຽວກັບຫົວໃຈໃຫ້ເນາະ ແລ້ວກໍກ່ຽວກັບເພີ່ມຕັນຊົງໃຫ້ ໂດຍ ກ່ຽວກັບຫົວ ແລ້ວກໍພວກກະເພາະໃຫ້ອີກເດີ ຕົວນີ້ເນາະ ໂດຍ 10 ມື້ ໃຫ້ກິນເບິ່ງ 10 ມື້ເດີ ຕົວນີ້ເນາະ ກິນ 10 ມື້ ເນາະ ໂດຍ ເພາະວ່າຄັນຫາກວ່າກໍລະນີເພິ່ນຮຸນແຮງຂຶ້ນ ແລ້ວແນະນຳໃຫ້ອັນພີ່ນ້ອງທີ່ເຂົ້າມາໄປໂຮງໝໍ ເຝົ້າແນະນຳໄປໂຮງໝໍເນາະ ແມ່ນ ຄັນຊິເວົ້າກໍແບບວ່າເປັນທີ່ເລັ່ງດ່ວນກໍແມ່ນເນາະ ແມ່ນ ເລັ່ງດ່ວນກໍແມ່ນ ເພາະວ່າໜຶ່ງຄືເຮົາໄປແບບນີ້ແລ້ວມັນຈະ ງ່າຍໆກໍຄືມັນຈະຕັດໂອກາດທີ່ຈະຄວາມອັນຕະລາຍ ຖ້າວ່າມັນເປັນໜັກກວ່ານີ້ມັນຊິຮັກສາຍາກເນາະ ແມ່ນ ອໍ ແບບນັ້ນເນາະ ໂດຍ ໃຊ້ອັນນັ້ນໄດ້ຊະ ນ້ອງເພິ່ນໄປໃຊ້ ນ້ອງທິງລະ ຢູ່ດ້ວຍກັນ ທິງ Come on. ອໍ ຕົວນີ້ຄ່າກວດຂອງເພິ່ນເນາະ ໂດຍ ຫົວໃຈເພິ່ນທີ່ ມາພີ້ລະ 1,440,000 ເດີ ລາຄາຢາອີກ 10 ມື້ເນາະ ໂດຍ ກ່ຽວກັບຫົວໃຈກັບກະເພາະ ຕົວນີ້ຄ່ອນຂ້າງວ່າແພງໜ້ອຍໜຶ່ງລະ ພໍດີເປັນ 2,049,000 ລວມທັງໝົດເປັນ 3,489,000 ເນາະ ລວມຄ່າຢາ ໂດຍ ທັງໝົດໄດ້ເນາະ ເອົາ ດຽວແປັບໜຶ່ງເດີ ອັນ ໄດ້ລວມໝົດທຸກ ເນາະ ເອົາ ພີ່ນ້ອງເອີຍ ມາຊຳລະຈ່າຍ ທາງນ້ອງເພິ່ນມີເງິນມາເທົ່າໃດບາດນີ້ເນາະ? ເຂົາວ່າລາຄາເທົ່າໃດ? ຄ່າໃຊ້ຈ່າຍເທົ່າໃດກໍ? ອໍ ທັງໝົດ ດຽວນະ ເຮົາບວກກັນນະ ໂດຍ ເບິ່ງກັນລະ ຍົກເຂົ້າແດ່ເດີ ຄອມຢູ່ທາງນັ້ນຄ່ະ 3,529,000 ສາມ ຄ່າຢາ ລວມທັງຄ່າຢາຄ່າຫຍັງເບິດເລີຍເນາະ ແມ່ນລະ 3,529,000 3,509,000 ກີບບໍ່? 29,000 ກີບພີ່ນ້ອງ 3,529,000 ກີບ ໂດຍ ອັນນັ້ນກະໜັກສຸດນີ້ຄືອັນໂຕໃດອ້າຍ? ກ່ຽວກັບກະເພາະກັບຫົວໃຈເນາະ ທີ່ວ່າກວດນີ້ບໍ່? ໂດຍ ອໍ ທີ່ເນັ້ນຫຼັກໆກໍຄືຈະເປັນຫົວໃຈເນາະ ເພາະວ່າຫົວໃຈ ໜຶ່ງມັນກ່ຽວກັບຫົວໃຈແລ້ວມັນຈະພົວພັນຮອດເລື່ອງຂອງຕັນຊົງເນາະ ໂດຍ ເພາະວ່າຫົວໃຈມັນເຮັດໜ້າທີ່ໃນການບີບເລືອດໄປລ້ຽງອະໄວຍະວະຕ່າງໆ ບໍ່ວ່າຈະເປັນອາຫານ ສານບຳລຸງລ້ຽງຮ່າງກາຍ ຫຼືວ່າທາງດ້ານຂອງອົກຊີເນາະ ທາງການເຮັດວຽກເນາະ ຄັນຫາກວ່າຫົວໃຈເຮັດວຽກບໍ່ໄດ້ ກໍຄືປອດກັບຫົວໃຈມັນໄປນຳກັນເນາະ ໂດຍ ເຮັດໃຫ້ມັນມີຫົວໃຈລົ້ມເຫຼວໄດ້ເດີ ໂດຍ ໂດຍ ເອົາ ກະມີແຕ່ວ່າ ເພາະວ່າເອົາຕາມອັນນັ້ນ 2 ລ້ານນີ້ໄດ້ Quả cô có tiền 2 triệu thôi. ໄປຕະຫຼາດພຸ້ນ ແນວໃດເກາະ? ມີແຕ່ຈະແປງມັນບໍ່ໄດ້ບໍ່? ແປງມັນກໍເອົາຢາໄປແລ້ວ. ບໍ່ ມີແຕ່ວາງໃຫ້ແຕ່ຈັກມື້ຊື່ໆ ເອົາ 5 ມື້ພໍ. ຊັ້ນກໍລົດລົງກໍໄດ້ ລົດລົງກໍໄດ້. ເງິນບໍ່ພໍຊັ້ນບໍ່? 2 ລ້ານ. ຖືເງິນມາ 2 ລ້ານ ພີ່ນ້ອງ ແລ້ວບໍ່ມີເງິນ. ລົດຢາລົງຊັ້ນບໍ່ ເຈົ້າເວົ້າແບບໃດ ເຈົ້າເວົ້ານະ? ນີ້ແຫຼະ ອັນເຈົ້າເວົ້ານຳລາວກິນນີ້ແບບ ວ່າເອົາແຕ່ຄ່າ 2 ລ້ານເກີນນີ້. ເອົາງ່າຍໆຊະ ມີ ເອົາຕາມງົບ ເອົາຕາມງົບ 2 ລ້ານ. ເອົາ ບາດນີ້ຢານີ້ຕ້ອງ ມັນຊິໄດ້ຈັກມື້ຊະບາດນີ້? ຈັກແລ້ວ. ໂອ້ຍ ແມ່ບອກກ້ອງມາ ຂອງເທມາວັດຕະແລນເປັນຄົນຕິດໝັກ. ໂອ້ຍ ເອົາ ດຽວ ອັນ ບໍ່ແກ້ກໍໄດ້. ໂອເຄ ເອົາ ບໍ່ແກ້ກໍໄດ້ ມີແຕ່ວ່າເອົາຕາມນັ້ນແຫຼະ. ໂອເຄ ເອົາຕາມນັ້ນກໍໄດ້ ດຽວບໍ່ຊຽງຊິຊ່ອຍລາວກໍໄດ້ ພີ່ນ້ອງເອີຍເນາະ. ຊ່ອຍລ້ານຫ້າ 1,529,000 ກີບ. ອັນນີ້ແຫຼະພີ່ນ້ອງ ອັນນີ້ແຫຼະພີ່ນ້ອງ ເຄສຄົນປ່ວຍນີ້ບໍ່ແມ່ນເວົ້າເລີຍພີ່ນ້ອງ ບໍ່ຊຽງມານີ້ກໍຫຼາຍເຄສຫຼາຍກັນນັ້ນກັນ. ໂອ້ ເອົາ ດຽວອ້າຍຊິຊ່ອຍເດີ ບໍ່ຊຽງຊິຊ່ອຍກໍໄດ້ ມີແຕ່ວ່າ ດຽວເອົາເງິນມານີ້ກໍໄດ້ ໂຕນີ້ 2 ລ້ານ ໂຕນີ້ເນາະ. ໂອເຄ ມີແຕ່ວ່າ ອັນນ່າ ໃຫ້ທາງແພດເພິ່ນແນະນຳກິນຢາເພີ່ມເຕີມເນາະ ຢາເພີ່ມເຕີມ ແລ້ວກະໃຫ້ລາວຫາຍດີຫາຍເຊົານະ. ເອົາໄປນັ່ງຟັງຢູ່ຫັ້ນລະ. ດຽວໄປເຊັງກໍຊິຈ່າຍອັນນີ້ເພິ່ນ ພີ່ນ້ອງ. ຕົວນີ້ເທົ່າ 2 ເມັດ 2 ເມັດ 3,529,000 ກີບ. ດຽວ ໂດຍ ເຈົ້າ ຕົວນີ້ 22 ເມັດ ເປັນ 2 ເມັດ ເຂົ້າໃຈບໍ່? ນະ ດຽວຟັງແພດເພິ່ນແນະນຳເດີ ມາໃຫ້ລາວກິນ ເພາະວ່າຢາມັນກະແພງເນາະ ເຮົາຕ້ອງກິນ ຕ້ອງ ຕົວນີ້ແຫຼະພໍຊ່ອຍໃຫ້ລາວແດ່. ຕົວນີ້ຢາກິນອາຫານເດີ ຕົວນີ້ 21 ເມັດໜຶ່ງ ຕົວນີ້ກໍ 21 ເມັດໜຶ່ງເດີ. ໄປ ມີແຕ່ວ່າເຮົາບໍ່ໄດ້ນອນພີ່ນ້ອງເນາະ ມີແຕ່ວ່ານ້ຳເກືອກໍຍັງໜ້ອຍໜຶ່ງແຫຼະ ເມືອກໍມີແຕ່ວ່າໃຫ້ທາງບ່າວບຸນຄົງມາປົດໃຫ້ລາວ. ຫຼັງຈາກເບິດນ້ຳເກືອ ມີແຕ່ວ່າເອົາຢາມາກິນ ແຕ່ວ່າຖາມວ່າອັນນັ້ນບໍ່ ມັນກໍເປັນເຄສທີ່ດ່ວນຫັ້ນແຫຼະພີ່ນ້ອງ ທາງພໍ່ຕູ້ລາວ ເພາະວ່າອີ່ຫຍັງກໍຊີບພະຈອນກໍຂຶ້ນລົງໆ ແລ້ວກໍກ່ຽວກັບຕົວນັ້ນແຫຼະ ເຄສນີ້ກໍຄືເຮົາເບິ່ງນຳກັນຫັ້ນແຫຼະ. ມີແຕ່ວ່າເອົາຕົວນີ້ເມືອໃຫ້ລາວກິນເບິ່ງເນາະພີ່ນ້ອງເນາະ. ເອົານີ້ໃບອັນນີ້ເນາະ ຢູ່ນັ້ນໃນເນາະ. ໂອເຄ ບິນຢູ່ນີ້ບໍ່? ບິນເງິນຢູ່ນີ້ເນາະ. ໂອເຄ ບໍ່ຊຽງໂອນໃຫ້ລາວແລ້ວພີ່ນ້ອງ 3 ລ້ານກັບ 5 ແສນ ເພິ່ນຫຼຸດໃຫ້ 29,000 ກີບເນາະ ເພາະວ່າກ່ຽວກັບອັນນ່າ ໂລກຫົວໃຈລາວນີ້ກະມັນກວດຕ້ອງໃຊ້ເວລານະພີ່ນ້ອງເອີຍເນາະ ຕ້ອງໜັກຢູ່ຈັກໜ່ອຍ. ເປັນຈັ່ງໃດ? ບໍ່ເປັນຫຍັງດອກ ເບິ່ງນຳກັນຫັ້ນລະ. ລືມແລ້ວ ກິນນີ້ປັດອອກເລີຍເນາະ. ໄປຫັ້ນແຫຼະເນາະ ດຽວຄຳແນະນຳຢາຈັ່ງເມືອເບິ່ງນຳກັນອີກເທື່ອໜຶ່ງເນາະ ຢູ່ເຮືອນພຸ້ນລະພີ່ນ້ອງ. ໂອເຄ ໂດຍ ຖືວ່າຊ່ວງນີ້ຖືໄວ້ໄປເນາະ ບໍ່ໃຫ້ເພິ່ນເຮັດວຽກໜັກ ໃຫ້ເພິ່ນພັກຜ່ອນເນາະ. ໂດຍ ຕອນນີ້ ມີແຕ່ນອນຢ່າງດຽວລະ ນັ່ງນອນພັກຜ່ອນຢ່າງດຽວລະເນາະ. ນອນຫຼາຍກໍບໍ່ດີຄືກັນ ກໍມີແຕ່ວ່າ ກໍຕ້ອງອອກ ພັກຜ່ອນ ເຮັດວຽກກັນທຳມະດາ ປົກກະຕິເນາະ. ໂດຍ ແມ່ນລະ ແຕ່ວ່າບໍ່ໃຫ້ເຮັດວຽກໜັກຈົນເກີນໂຕນະ ຕົວນີ້ນະ. ໂດຍ ໂດຍ ເອົາ ຂອບໃຈຫຼາຍໆເນາະ. ໂດຍ ໄປ ມາຕໍ່ກັນນີ້ລະເນາະ ມີແຕ່ວ່າ ໄປເຮົາບາດນີ້ປົດ ມີແຕ່ເອົາປະຕູເມືອເຮົາເນາະ. ໂດຍ ຊ່ອຍກັນຄືເກົ່າຫັ້ນລະ. ໄດ້ນ້ອງດັງ ອໍ ບໍ່ໄດ້ຢູ່ແພະ ໄປຫັ້ນລະ. ບໍ່ ຂ້ອຍຊິໃສ່ໄປນຳເຮືອນ ອໍ ນັ້ນແຫຼະ ໄປນ້ອງລັງ ກັບບ້ານ ບໍ່ໄດ້ນອນດອກລະ ນອນເຮືອນພຸ້ນລະ. ອັນນີ້ກະທາງແພດເພິ່ນກະແນະນຳຢາກໃຫ້ຍິງໄປສະຫວັນພຸ້ນລະພີ່ນ້ອງ ແຕ່ວ່າເຮົາເວົ້າເຖິງຄ່າໃຊ້ຈ່າຍເນາະ ແຕ່ອັນນີ້ກະຍັງບໍ່ພໍຊ້ຳນີ້ ບໍ່ຊຽງກະຊ່ອຍລາວ. ລຸກໄດ້ບໍ່? ຍ່າງໄດ້ບໍ່? ໄດ້ບໍ່ປະຕູ? ອັນມາເອົາເສື້ອນີ້ຢູ່ ນ້ອງດັງຖືເສື້ອພໍ່ໃສ່ຢູ່. ເອົາຈັບດີໆເດີ ມັນເຂັມຫັກຄາຫັ້ນ. ໂອ້ຍ ຍຸງອີກເດ້. ເຂັມຢາງ ເຂັມຢາງບໍ່? ເອີ ໄຄອີກດອກ. ໄປປະຕູ ເມືອບ້ານພຸ້ນລະ ມາກິນຢາ. ໄດ້ບໍ່? ມີອັນມັດບໍ່? ມີມັດໃສ່ລົດນີ້ ມີບໍ່? ດຽວເຮົາຕັດໃຫ້. ມີຢູ່ ແຕ່ວ່າຕ້ອງຫາຕົວເກາະ ເກາະໃສ່ຂ້າງເອົາຫັ້ນລະ. ໄປເຮົາ ຂໍຍ່າງເອົາລະ. ໄປ ມາລົດພີ້ກ່ອນກໍໄດ້ ຂຶ້ນລົດ ດຽວເພິ່ນເອົາມາ. ຖືວ່າອັນຕະລາຍພີ່ນ້ອງເອີຍເນາະ. ອັນນີ້ກໍແຄ່ເບື້ອງຕົ້ນ ຄັນຊິເວົ້າກັນເນາະ. 3 ລ້ານ 20 3 ລ້ານ 3 ລ້ານ 5 ແສນ 3 ລ້ານ 5 ແສນ ແປດເພິ່ນຫຼຸດໃຫ້ ລ້ານຫ້າ ພະບໍ່ຊຽງ ຄືວ່າ ເດ້ ໄປຫັ້ນແຫຼະ ເອົາຖືຂຶ້ນລົດເກີບ ບໍ່ຕ້ອງກົດກໍຍັງ ນ້ອງນາງໄປຂຶ້ນທາງນັ້ນລະ ໄປ ນ້ອງນາງເອົາເຄື່ອງເຂົ້າໄປໃນເດີເນາະ ດຽວຝົນຕົກ ເອົາໄປໄວ້ຂ້າງໜ້າກໍໄດ້ນ້ອງທິງ. ນັ້ນນະເຈົ້າ ຮະ ເອົາເຊືອກມັດແດ່ ເອົາລະ ມັດໃສ່ເດີ. ນີ້ນະ ເບິ່ງເດີ ອ້າຍມັດກັນຕິ ໄປຫັ້ນລະ ເມືອເດີນທາງເມືອກ່ອນລະ ພໍ້ກັນຢູ່ເຮືອນພຸ້ນລະເດີ. ຈັ່ງວ່າຫຍັງເພີ່ມເຕີມແນະນຳ ກິນຢາຫັ້ນແຫຼະພີ່ນ້ອງ ໄວ້ຫັ້ນແຫຼະ ຂ້າງຫຼັງຫັ້ນກໍໄດ້. ເນາະພີ່ນ້ອງເນາະ ໄປພີ່ນ້ອງເອີຍເນາະ ກໍມີແຕ່ວ່າເດີນທາງລະ ເມືອພູດມາຄຸຍນຳກັນ ຢູ່ເຮືອນຊານລາວຊ່ອງນຳກັນອີກ ເພີ່ມເຕີມອີກເນາະພີ່ນ້ອງເນາະ. ກ່ຽວກັບໂລກຫົວໃຈຢ່າງດຽວ ອັນນີ້ທາງພໍ່ຕູ້ລາວເນາະພີ່ນ້ອງເນາະ ເກີດຂຶ້ນໆລົງໆ ກໍອັນຕະລາຍເນາະພີ່ນ້ອງເນາະ. ທາງແພດເພິ່ນກໍຢາກແນະນຳໃຫ້ໄປຮັກສາດ່ວນເລີຍແຫຼະພີ່ນ້ອງເນາະ ແຕ່ວ່າທາງການໃຊ້ຈ່າຍນີ້ແຫຼະພີ່ນ້ອງເອີຍເນາະ ມັນກໍປັດໄຈເນາະ ຄັນຊິເວົ້າກັນ ໄປເນາະ ມີແຕ່ວ່າເຮົາຮູ້ເບື້ອງຕົ້ນແລ້ວພີ່ນ້ອງ ຊິນຳພາລາວເມືອບ້ານເຮືອນຊານພຸ້ນລະ ແລ້ວຈັ່ງວ່າຈັ່ງຄຸຍນຳກັນເນາະ. ຂໍອະນຸຍາດຂັບລົດກ່ອນບັດນີ້ພີ່ນ້ອງເດີເນາະ ບາຍບາຍນຳກັນ ເບິດສູ່ຄູ່ສູ່ຄົນເນາະ ສະບາຍດີພີ່ນ້ອງເອີຍເນາະ.